ະບາຍຕອນແລກທຸກຄົນ ຕອນນີ້ກໍຄືໄດ້ເວລາປ່ອຍປາດຸກຂອງເຮົາແລ້ວນີ້ ປາດຸກ 2,000 ໂຕ ທີ່ກະເອົາມານີ້ ມັນອັນທີ່ມັນຕຸ້ຍໄປປະມານ ໜ້າຈະບໍ່ຮອດ 100 ໂຕດອກທຸກຄົນ ອັນທີ່ມັນຕຸ້ຍໄປປະມານ 50 ລົງມານີ້ແຫຼະ ເຮົາຈະເຫັນອັນທີ່ມັນຕຸ້ຍໄປນະ ສ່ວນທີ່ເຫຼືອມັນຫຼອດໝົດເລີຍ ສ່ວນອັນນີ້ ນີ້ທຸກຄົນ 2,000 ໂຕເດ້ທີ່ຈອຍເອົາມານີ້ ເບິ່ງເດີ ນີ້ ເປົາເຕັມເລີຍ ນີ້ ຢູ່ນີ້ເດ້ ຢູ່ນີ້ບໍ່ຫຼາຍ ນີ້ ຈອຍຊິປ່ອຍຢູ່ນີ້ເດ້ທຸກຄົນ ຈອຍເອົາກະຊັງມາອ້ອມ ຫຼອມໃນ ຈິລ້ຽງໃນກະຊັງກ່ອນ ຖ້າມັນໂຕໃຫຍ່ແລ້ວຈອຍຈັ່ງຊິເອົາຕາໜັງຂຽວນີ້ມາອ້ອມ ອັນນີ້ແລ້ວຈອຍຊິປ່ອຍຢູ່ນີ້ ອັນນີ້ຈອຍຊິປ່ອຍໃນກະຊັງກ່ອນ ຫຼາຍຄົນຖາມວ່າເປັນຫຍັງຈອຍຄືບໍ່ເອົາອັນຕາໜັງຂຽວມາລ້ອມ ຄືບໍ່ເອົາອັນຕາໜັງຂຽວມາລ້ອມໝົດແລ້ວຈັ່ງມາປ່ອຍ ຄືຈອຍບໍ່ມີເງິນເດີທຸກຄົນ ເງິນຈອຍຍັງບໍ່ພໍ ງົບໃນການເຮັດຂອງຈອຍຍັງບໍ່ພໍ ຕາໜັງນີ້ກໍຄືຈອຍຍັງບໍ່ທັນໄດ້ຊື້ທຸກຄົນ ອັນນີ້ແມ່ນ ອັນກະຊັງນີ້ມັນຈະເປັນຂອງນ້າບ່າວ ນ້າບ່າວເຮົາຊື້ມາໄວ້ ລາວວ່າລາວຊິມາລ້ຽງປາ ແຕ່ວ່າລາວຍັງບໍ່ທັນໄດ້ລ້ຽງ ລາວກໍເລີຍແບບບອກໃຫ້ຈອຍເອົາມາໃສ່ກ່ອນຊັ້ນ ຈອຍກໍເລີຍເອົາຂອງລາວມາໃສ່. ອັນນີ້ມັນຂອງນ້າບ່າວເດ້ ກະຊັງທີ່ເອົາມານີ້ ແຕ່ບໍ່ຮູ້ວ່າມັນຊິເປັນບໍ່ທີ່ຈອຍເຮັດມາແບບນີ້ທຸກຄົນ ມັນເປັນຢູ່ບໍ່ກະຊັງນີ້ນະ ຈອຍກໍບໍ່ເຄີຍເຮັດຈັກເທື່ອນະ ຈອຍຍັງບໍ່ທັນໄດ້ເອົາຫຍັງມາເຕັງທາງພື້ນມັນເລີຍ ແຕ່ວ່າຈອຍກໍດຶງໃຫ້ມັນເຄັ່ງແລ້ວລະນີ້ ທາງພື້ນດິນນີ້ ຈອຍກໍເອົາໄມ້ໃສ່ແດ່ ແລ້ວກໍດຶງໃຫ້ມັນເຄັ່ງຢູ່ ມັນກໍໄດ້ອັນນັ້ນຈຳພື້ນຢູ່ເດ້ ແຕ່ວ່າມື້ອື່ນຈອຍກໍຊິເອົາຫີນມາໃສ່ລຽບອ້ອມອັນທາງໃນນີ້ອີກ ໃຫ້ມັນແທບດິນນະ ໄວ້ມັນພື້ຂຶ້ນມາທາງເທິງນະ ຈອຍຊິເອົາອັນ ມື້ອື່ນຈອຍຊິໄປຫາເອົາຫີນມາໃສ່ແນບດິນ ມື້ນີ້ມັນມືດແລ້ວ ຈອຍຊິປ່ອຍປາເດ້ ບໍ່ຊັ້ນຢ້ານປາຊິຕຸ້ຍກ່ອນນີ້ ປາຢູ່ໃນຄຸນີ້ ນີ້ ນີ້ ຕອນນີ້ຈອຍມັນຊິປ່ອຍປາແລ້ວເດີທຸກຄົນ ນີ້ ນີ້ ເບິ່ງ ໄດ້ເວລາປ່ອຍແລ້ວ ໄປຢູ່ໜອງໃໝ່ເດີ ສູເດີ ເຫຍື່ອໝົດທຸກໂຕເດີ ດຽວຊິເອົາອາຫານມາໃຫ້ມື້ແລງ. ທຸກຄົນ ຊິປ່ອຍຢູ່ນີ້ເດ້ ນ້ຳມັນກໍຊິຂຸ່ນແດ່ ມັນຊິຫຼອດໝົດບໍ່ຈັກ ວ່າເປັນແນວນີ້ ເອົາຄຸນີ້ກ່ອນກໍໄດ້ ເຫຍື່ອໝົດທຸກໂຕເດີ ເດ້ ນີ້ ຈອຍຊິປ່ອຍຢູ່ນີ້ເດ້. ດຽວຈັກໜ້ອຍຈອຍກໍຊິເອົາອາຫານມາໃຫ້ມັນ ນີ້ ປ່ອຍຢູ່ນີ້ເລີຍ. ຕອນນີ້ຈອຍກໍຄືໄດ້ເວລາປ່ອຍປາແລ້ວເດີທຸກຄົນ ເບິ່ງ ຈອຍຊິປ່ອຍ ຖອກໃສ່ເລີຍ ເອົາໄປເລີຍ ເຫຍື່ອໝົດເດີ ເຫຍື່ອໝົດເດີ ດຽວຈັກໜ້ອຍຊິເອົາອາຫານມາໃຫ້ເດີ ດຽວຈອຍເບິ່ງໃກ້ໆ ນີ້ທຸກຄົນ ປ່ອຍນີ້ເລີຍເດ້ ໄປເດີ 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 ໄປຫາຊີວິດໃໝ່ ດຽວຊິ ຕອນແລງຈັກໜ້ອຍຊິເອົາອາຫານມາໃຫ້ ຢູ່ນີ້ເດີ ເລີຍ ເຕັມ 2,000 ໂຕ ຊິຫຼອດຫຼືວ່າຊິຫຼວງກໍຖ້າເບິ່ງກັນ ແຕ່ຈັ່ງໃດກໍຂໍໃຫ້ມັນເຫຍື່ອໝົດທຸກໂຕເລີຍເດີ.